ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ທີ 4 ຂໍ້ທີ 4 ເຂົາບອກວ່າໃນການໜີບກາສອາກົມຈຳນວນ 2 ກິໂລໂມນ ຈາກບໍລິມາດ 2.24 ຄູນ 10 ກຳລັງ 4 ຊັງຕີແມັດກ້ອນ ຢູ່ 0 ອົງສາເຊ ພາຍໃຕ້ຄວາມດັນ 1.01 ຄູນ 10 ກຳລັງ 5 ປາສການ ໃຫ້ມີບໍລິມາດ 1.4 ຄູນ 10 ກຳລັງ 4 ຊັງຕີແມັດກ້ອນ ຢູ່ພາຍໃຕ້ຄວາມດັນເທົ່າເດີມ ຈົ່ງຄິດໄລ່. ສຳລັບຂໍ້ ກ ເຂົາບອກວ່າແຮງງານທີ່ໃຊ້ໃນການໜີບກາສ. ຂໍ້ ຂ ໄຂ່ ແມ່ນອຸນຫະພູມຂອງກາສພາຍຫຼັງການໜີບທີສາມ ຫຼື ຂໍ້ ຂ ຄວາຍ ກໍຄືພະລັງງານພາຍໃນຂອງກາສທີ່ປ່ຽນແປງ ແລະ ສຸດທ້າຍກໍຄືພະລັງງານຄວາມຮ້ອນທີ່ກາສນັ້ນສົ່ງອອກ. ສຳລັບຢູ່ໃນຂໍ້ທີ 4 ນີ້ ເຂົາຈະໃຫ້ວ່າຈຳນວນໂມນເທົ່າກັບ 2 ກິໂລໂມນ ຫຼືວ່າເທົ່າກັບ 2000 ໂມນ. ຂໍ້ທີໜຶ່ງກໍຄື V1 ເທົ່າກັບ 2.24 ຄູນ 10 ກຳລັງ 4 ຫຼືຖ້າແຕກຢູ່ໃນນີ້ກໍຈະເທົ່າກັບ 2.24 ຄູນ 10 ກຳລັງລົບ 2 ແມັດກ້ອນ. T ເທົ່າກັບ 0 ອົງສາເຊ ກໍຄື T1 ເທົ່າກັບ 273 ເຄນວິນ. ພາວະທີ່ P1 ເທົ່າກັບ 1.01 ຄູນ 10 ກຳລັງ 5 ປາສການ ແລະ V2 ເທົ່າກັບ 1.4 ຄູນ 10 ກຳລັງ 4 ຊັງຕີແມັດກ້ອນ. ແຕ່ຖ້າແຕກຢູ່ໃນນີ້ກໍຄືຈະເທົ່າກັບ 1.4 ຄູນ 10 ກຳລັງລົບ 2 ແມັດກ້ອນ ຢູ່ໃນກໍລະນີນີ້. ເຂົາບອກວ່າຕ້ອງການຊອກຫາແຮງງານທີ່ໜີບກາສອາກົງນີ້ ແລ້ວກໍຊອກຫາອຸນຫະພູມຢູ່ໃນພາວະທີສອງ, ຊອກຫາລະດັບປ່ຽນແປງຂອງພະລັງງານພາຍໃນລະບົບ ແລະ ສຸດທ້າຍກໍຄືຊອກຫາພະລັງງານຄວາມຮ້ອນທີ່ຜະລິດອອກຈະເປັນເທົ່າໃດຢູ່ໃນນີ້. ສຳລັບຢູ່ໃນຂໍ້ນີ້ກໍບໍ່ໄດ້ຍາກ, ເຊິ່ງເຮົາຈະມີວ່າແຮງງານຕົວນີ້ເທົ່າກັບຄວາມດັນຄູນໃຫ້ລະດັບປ່ຽນແປງຂອງບໍລິມາດ. ຢູ່ໃນນີ້ເຮົາກໍມີຄວາມດັນ ແລະ ລະດັບປ່ຽນແປງບໍລິມາດທຳອິດແມ່ນເທົ່ານີ້ ແລະ ຕົວທີສອງແມ່ນເທົ່ານີ້, ສະແດງວ່າຄວນຈະເອົາລະດັບປ່ຽນແປງ ກໍຄືເອົາຕົວນີ້ມາລົບອອກຕົວນີ້. ເຮົາຈະໄດ້ວ່າ ແທນຄ່າກໍຄື T ຕົວນີ້ຄູນໃຫ້ V1 ລົບໃຫ້ V2 ແຮງງານຂອງເຮົາກໍຈະເທົ່າກັບ 1.01 ຄູນໃຫ້ 10 ກຳລັງ 5 ແລະ ຄູນໃຫ້ V1 ເທົ່າກັບເທົ່າໃດ ກໍຄື 2.24 ຄູນໃຫ້ 10 ກຳລັງລົບ 2 ລົບໃຫ້ 1.4 ຄູນ 10 ກຳລັງລົບ 2 ຢູ່ໃນນີ້. ເຮົາຈະໄດ້ວ່າແຮງງານຂອງເຮົາເທົ່າກັບ ຕົວນີ້ ຕົວນີ້ ຕົວນີ້ຈະຂາດກັນ, ສະແດງວ່າເຮົາຈະໄດ້ 1.01 ຄູນ 10 ກຳລັງ 3 ຄູນໃຫ້ 2.24 ລົບໃຫ້ 1.4 ຈະເທົ່າກັບ 0.84 ຄູນ 10 ກຳລັງ 0.84 ເຊິ່ງວ່າແຮງງານຂອງເຮົາຈະເທົ່າກັບ 8.48 ຈູນ. ອັນນີ້ຈະເປັນຢູ່ໃນແຮງງານຕົວນີ້. ສຳລັບຕົວຕໍ່ໄປ ຂໍ້ ຂ ໄຂ່ ກໍຄືຊອກຫາ T2 T2 ນີ້ເທົ່າກັບເທົ່າໃດ? ຢູ່ໃນບົດເລກນີ້ເຂົາບອກວ່າຄວາມດັນບໍ່ປ່ຽນແປງ ກໍຄືສູດຄວາມດັນບໍ່ປ່ຽນແປງກໍຄື V1 ສ່ວນໃຫ້ T1 ຈະເທົ່າກັບ V2 ສ່ວນໃຫ້ T2. ຖ້າຖອນເອົາ T2 ຢູ່ໃນນີ້ກໍຈະເທົ່າກັບ T1 ຄູນໃຫ້ V2 ສ່ວນໃຫ້ V1 ຢູ່ໃນກໍລະນີນີ້. ທີ່ເຫຼືອກໍແທນຄ່າ, ແທນຄ່າເຮົາກໍຈະໄດ້ວ່າ T2 ຕົວນີ້ຈະເທົ່າກັບ T1 ເທົ່າກັບ 273 ຄູນໃຫ້ V2 ກໍຄື 1.4 ຄູນໃຫ້ 10 ກຳລັງລົບ 2 ສ່ວນໃຫ້ 2.24 ຄູນ 10 ກຳລັງລົບ 2 ຕົວນີ້ກັບຕົວນີ້ຈະຂາດກັນ. ເຮົາຈະໄດ້ T2 ຂອງເຮົາອອກມາກໍຄື 170.62 ອັນນີ້ເປັນເຄນວິນຢູ່ໃນກໍລະນີນີ້. ແລະ ຕົວຕໍ່ໄປເຂົາບອກວ່າຖ້າຕ້ອງການຊອກຫາລະດັບປ່ຽນແປງຂອງພະລັງງານພາຍໃນ ຫຼືວ່າພະລັງງານພາຍໃນກໍຄື ພະລັງງານພາຍໃນເຮົາຈະມີເທົ່າກັບ 3 ສ່ວນ 2 ຈຳນວນໂມນຢູ່ໃນນີ້ ເຮົາຈະມີຈຳນວນໂມນຄູນໃຫ້ R ແລະກໍຄູນໃຫ້ T ແຕ່ T ຕົວນີ້ກໍຄືລະດັບປ່ຽນແປງ ກໍເອົາໃສ່ເປັນແລມດາ T ເພາະຢູ່ມີ T2 ແລະກໍມີ T1 ອີກ. U ຕົວນີ້ຈະເທົ່າກັບ 3 ສ່ວນ 2 ຄູນໃຫ້ nR ຄູນໃຫ້ ຕົວນີ້ຈະເທົ່າກັບ T1 ກໍຄືລະດັບປ່ຽນແປງ ກໍວ່າ T1 ລົບໃຫ້ T2 ຢູ່ໃນກໍລະນີນີ້ ເພາະວ່າ T1 ໃຫຍ່ກວ່າລະດັບປ່ຽນແປງ ຂອງຈະເອົາຕົວໃຫຍ່ມາລົບໃຫ້ຕົວນ້ອຍ. ເທົ່າກັບຢູ່ໃນນີ້ກໍຄື 3 ສ່ວນ 2 ຄູນໃຫ້ 2000 ຄູນໃຫ້ 8.31 ແລ້ວກໍຄູນໃຫ້ 273 ລົບໃຫ້ 170.62 ໂຕນີ້. ຄິດໄລ່ໂຕນີ້ອອກມາ ເລມດາ U ຈະເທົ່າກັບ 2552 ອັນນີ້ຈະເປັນ ຢູນ ຢູ່ໃນກໍລະນີນີ້. ແລະ ຕົວສຸດທ້າຍກໍຄື Q ໂຕນີ້. Q ໂຕນີ້ ດັ່ງທີ່ພວກເຮົາກໍມີ Q ໂຕນີ້ເທົ່າກັບ U ບວກໃຫ້ O ບວກໃຫ້ແຮງງານຢູ່ໃນກໍລະນີນີ້. ເຊິ່ງຢູ່ໃນນີ້ເຮົາກໍມີ Q ໂຕນີ້ເທົ່າກັບ 2552 ບວກໃຫ້ແຮງງານໂຕນີ້ກໍຄືເທົ່າກັບ ແຮງງານຢູ່ໃນກໍລະນີນີ້ກໍຄື 8.48 ອັນນີ້ Q ຂອງເຮົາກໍຈະເທົ່າກັບ 2560.48 ອັນນີ້ເປັນຢູນຢູ່ໃນກໍລະນີນີ້ຈະເປັນໂຕລວມ. ແລະ ສຳລັບຢູ່ໃນຂໍ້ທີ 4 ນີ້ກໍຈະໝົດພຽງແຕ່ເທົ່ານີ້.